ນຈວດໆເລີຍ. ນີ້ທຸກຄົນ ຕຳໝາກຫຸ່ງ ປີ້ງກົບ ອຸປາ. ສະບາຍດີພີ່ນ້ອງ, ມື້ນີ້ມາພົບພໍ້ກັບນ້ອງຕູນຊາວລາວຈ້າ. ມື້ນີ້ເຈົ້າຕູນຊິພາມາເຮັດອັນກັບເຂົ້າເຊົ້າເນາະ, ໜຶ້ງເຂົ້າໄວ້ແລ້ວ ແຕ່ວ່າເຈົ້າຕູນຊິມາຈັບເອົາປາກັບກົບເນາະທຸກຄົນ ໄປເຮັດກັບເຂົ້າເຊົ້າ. ກົບນີ້ເຈົ້າຕູນຊິປີ້ງເອົາ ແຕ່ວ່າ ກົບນີ້ເຈົ້າຕູນຊິປີ້ງເອົາ ແຕ່ວ່າປານີ້ເຈົ້າຕູນຊິອຸເອົາເນາະ, ຊິອຸໃສ່ຜັກຂະແຍງຫອມເນາະ, ຊິອັນປີ້ງກົບກິນກັບຕຳໝາກຫຸ່ງເນາະທຸກຄົນ. ເຈົ້າຕູນຊິພາໄປເຮັດເມນູເຊົ້າເນາະທຸກຄົນ. ອັນນີ້ຄືປາທີ່ເຈົ້າຕູນນັ້ນ ກັບກົບທີ່ເຈົ້າຕູນໄດ້ມາ. ຄືປາກັບກົບເດີພີ່ນ້ອງ ທີ່ເຈົ້າຕູນໄດ້ມາ. ເຈົ້າຕູນຊິເອົາໄປເຮັດອຸກັບປີ້ງກົບກິນກັບຕຳໝາກຫຸ່ງເນາະທຸກຄົນ. ໄປ ເຮົາໄປຫາເກັບເອົາຜັກຂະແຍງມາໃສ່ອຸປາກ່ອນເນາະທຸກຄົນ. ເກັບຜັກຂະແຍງນຳເຈົ້າຕູນເດີ ເພາະວ່າຜັກຂະແຍງນີ້ ເຈົ້າຕູນກໍຊິມາເກັບເອົາໝ່ອງເກົ່າໝ່ອງເດີມ ບ່ອນເຈົ້າຕູນເຄີຍເກັບໄປໃສ່ແກງໜໍ່ໄມ້. ແຕ່ວ່າຕອນນີ້ກໍຍັງບໍ່ງາມປານໃດ ເພາະວ່າຕອນນີ້ກໍບໍ່ງາມປານໃດເນາະ ເພາະວ່າເພິ່ນແກ່ແລ້ວ. ນີ້ທຸກຄົນ ຜັກຂະແຍງ ເກັບອັນເອົາອັນ ແຕ່ອັນເພິ່ນງາມເນາະ ເກັບເອົາອັນແຕ່ອັນພໍໃສ່ອັນອຸປາເນາະພີ່ນ້ອງ. ສ່ຳນີ້ກໍພໍເນາະ ເພາະວ່າປາເຮົາກໍບໍ່ໄດ້ຫຼາຍເດ້. ປາເຮົາກໍບໍ່ໄດ້ຫຼາຍ ແລ້ວເຮົາກໍຊິເອົາສ່ຳນີ້ ແລ້ວເຮົາກໍຊິພາໄປເກັບສົ້ມ. ໄປ ເຈົ້າຕູນຊິພາໄປເກັບສົ້ມທຸກຄົນ. ສົ້ມ ເຈົ້າຕູນຊິເອົາສົ້ມໃບມະຂາມ ສົ້ມໃບມະຂາມເນາະ ຍອດມະຂາມອ່ອນ. ນີ້ທຸກຄົນ ອັນນີ້ໃບມະຂາມ ເອົາໄປໃສ່ອຸປາເນາະ ຈັ່ງສົ້ມດີ. ນີ້ທຸກຄົນ ອັນນີ້ກົບກັນ ເຈົ້າຕູນຊິໃຊ້ໄມ້ໜີບເອົາແບບນີ້ເດີທຸກຄົນ. ເຈົ້າຕູນປີ້ງ ເຈົ້າຕູນຊິບໍ່ເອົາໜັງອອກເດີທຸກຄົນ ເພາະວ່າເຈົ້າຕູນມັກກິນແບບນີ້ຫັ້ນເດ້. ນີ້ທຸກຄົນ ໃກ້ສຸກແລ້ວທຸກຄົນ ໃກ້ສຸກແລ້ວພີ່ນ້ອງ. ນີ້ທຸກຄົນ ສຸກແລ້ວ. ເຈົ້າຕູນຊິອຸປາ. ອັນນີ້ເປັນສົ້ມມະຂາມກັບຜັກຂະແຍງເນາະ ເຈົ້າຕູນລ້າງຮຽບຮ້ອຍ. ເຈົ້າຕູນໃສ່ເກືອໃສ່ແປ້ງນົວເອົາເນາະ ເຈົ້າຕູນບໍ່ໄດ້ໃສ່ຫຼາຍຢ່າງ. ຕຳພໍໄດ້ເຮັດແຈ່ວປີ້ງກົບເນາະ. ສ່ຳນີ້ ເອົາສ່ຳນີ້ເນາະທຸກຄົນ ຈະເອົາໄປຕຳ ໄປຕຳໝາກຫຸ່ງ.ນີ້ທຸກຄົນ ຕຳໝາກຫຸ່ງ ປີ້ງກົບ ອຸປາ. ມາເດີ ມາກິນເຂົ້ານຳສາວຕູນເດີ ມາເດີ.